ນະ ກໍໄກ່ເພິ່ນ ກຸກກຸກ. ເຈົ້າໄດ້ເກືອແລ້ວບໍ່ເຈົ້າ? ນີ້ນະ ເກືອບ່ອນດຽວນີ້ ເກືອຍັງໄປພຸ້ນ. ມັນຊິສອກແລ້ວ ມັນຊິເຕະກັນ. ບໍ່ເຕະນະ ໄກ່ນ້ອຍໆ. ເຕະໄດ້ ມັນຊິ ໂລດແຖວນັ້ນນະ ໃຫ້ມັນກິນໂລດ. ນີ້ ໂອເຄ. ເຮົາຕ້ອງເຮັດບ່ອນຈຸດ ບ່ອນຈຸດຫຼາຍໆບ່ອນ ມັນຈັ່ງຊິໄດ້ກິນຫຼາຍ. ນັບມາດູຫຳ ນັບເປັນບໍ່ ໄກ່ເຈົ້າຈັກໂຕລູກ? ຫັ້ນຢູ່ ແຕ່ມາສໍ້ກັນນີ້. ບໍ່ນະ ໂຕນັ້ນກະຕ່າງຫາກ ເອົາ ສີ່ໂຕແຫຼະ. ສີ່ໂຕເນາະ ຢູ່ນີ້ ຫ້າ ຫົກ ເຈັດ ແປດ ນັບໂຕໃຫຍ່ເດີ ບໍ່ນັບເອົາເດີໂຕນ້ອຍ. ເອີ ນັບເອົາໂຕໃຫຍ່ຫັ້ນ. ໂທ້ ຂຶ້ນນັບໄກ່ກໍງອຍຢູ່ຂອນໄມ້ນີ້. ກິນແລ້ວ ນ້ອງແມວອີ່ມ ພີ່ນ້ອງເອີຍ. ເນາະ ໃຜຢາກກິນ ກິນໂລດເດີ ທາງນີ້ຂ້ອຍນອນກ່ອນ. ນ້ອງແມວກິນອີ່ມແລ້ວກໍນອນແອກແລກເລີຍ. ຂ້າທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ສະບາຍດີ ແລະ ສະຫວັດດີຕອນຄ່ອຍຄ່ຳລົງແລງ ພີ່ນ້ອງເນາະ. ຕອນນີ້ກະເວລາກະ 6 ໂມງປາຍແລ້ວ ພີ່ນ້ອງເນາະ. ກະມື້ນີ້ບ່າວແກ້ວກະເດີນທາງມາຫານ້ອງສາຍຟ້າຄືເກົ່າ ພີ່ນ້ອງເນາະ. ກະຫຼາຍມື້ຫຼາຍວັນແລ້ວ ບ່າວແກ້ວບໍ່ໄດ້ຂຶ້ນໄປຫານ້ອງສາຍຟ້າວ່າຊັ້ນເນາະ ພີ່ນ້ອງເນາະ. ແລ້ວກະມື້ນີ້ມີໂອກາດແບບ ບ່າວແກ້ວກໍບໍ່ໄດ້ເມືອເຮືອນເນາະ ພີ່ນ້ອງເນາະ. ແລ້ວກະບ່າວແກ້ວກໍເລີຍຂຶ້ນມາຫານ້ອງ ເພາະວ່າບ່າວແກ້ວກໍຄິດຮອດນ້ອງເພິ່ນເນາະ ພີ່ນ້ອງເນາະ. ກະມື້ຄືນນີ້ນ້ອງເພິ່ນກໍໂທມາຫາບ່າວແກ້ວຢູ່ເນາະ ພີ່ນ້ອງເນາະ. ກະເພາະວ່າມື້ວານນີ້ບ່າວແກ້ວກໍໄປພຸ້ນ ໄປທາງບ້ານພໍ່ຊ່າງ ພີ່ນ້ອງເນາະ ໄປຊ່ອຍວຽກພໍ່ຊ່າງ ລະໄປຢ້ຽມຢາມພໍ່ຊ່າງແດ່ ລະກະບ່າວແກ້ວກໍໄປແຈ້ງຂ່າວດີທາງວັດຂອງດົງໝາກຢາງ ພີ່ນ້ອງເນາະ. ມີຂ່າວດີ ເພາະວ່າພໍ່ກັບແມ່ເພິ່ນຢູ່ຕ່າງປະເທດເນາະ ເພິ່ນຝາກເງິນມາໃຫ້ຈຳນວນກະ 100 200 ນີ້ແຫຼະ ພີ່ນ້ອງເນາະ. ຝາກເງິນໃຫ້ໄປຊື້ພະມາຖວາຍວັດຢູ່ບ້ານດົງໝາກຢາງ ພີ່ນ້ອງເນາະ. ແລ້ວກະເລີຍບໍ່ໄດ້ຂຶ້ນມາຫານ້ອງເນາະ ມື້ວານນີ້ ກະຫຼາຍມື້ ບ່າວແກ້ວກະບໍ່ໄດ້ຂຶ້ນມາຫາແລ້ວເນາະ ພີ່ນ້ອງ. ແຕ່ວ່າມື້ນີ້ບ່າວແກ້ວຕ້ອງຂຶ້ນໄປຫານ້ອງເນາະ ແລ້ວກະເດີນທາງມາເນາະ. ໂອເຄ ພີ່ນ້ອງເອີຍ ແລ້ວກະໄປຫານ້ອງເພິ່ນ ກະຊິພານ້ອງເພິ່ນ ຕອນແລງໆແບບນີ້ ກະຊິພານ້ອງສາຍຟ້າເພິ່ນເກືອເປັດເກືອໄກ່ ແລ້ວກະຖູເຮືອນ ລ້າງຖ້ວຍລ້າງຈານ ປະມານນັ້ນລະ ພີ່ນ້ອງເອີຍເນາະ. ໂອເຄ ໄປ ພີ່ນ້ອງເອີຍ ໄປເບິ່ງນຳກັນ ໄປຊົມນຳກັນ ເປັນຈັ່ງໃດກະສອງອ້າຍນ້ອງເຮົາເນາະ. ເອົາແລ້ວ ມານັ່ງຕອນໃດນີ້ຫຳ? ເອີ ມານັ່ງແຕ່ດົນບໍ່? ບໍ່ແມ່ນມາລັກຈອບບໍ່? ເອີ ບໍ່ແມ່ນຕອນອ້າຍເປີດຄລິບບໍ່ ມາລັກນັ່ງບໍ່? ມາຫາແຕ່ດົນລະບໍ່? ເອົາຄີບມານີ້ຫຳ ມາ ເບິ່ງ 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 ອ້າຍຈະຄີບໃຫ້ ເອົາ ຈັບ ອາບຢູ່ບໍ່ນ້ຳນະ? ເຈົ້າຊິເຮັດຫຍັງນະລູກ? ຮະ? ເກືອໄກ່. ຊິເກືອໄກ່. ໂອ້ ໄປໃສ່ນ້ຳກ່ອນ ຊິສະຫຼັ້ນໄວ້ນັ້ນ ໄປ. ໂອ້ຍ ແບບນີ້ລະຫວາ ຮູ້ຈັກຄວາມ ເກີບກໍບໍ່ໃສ່ ຕາຍລະ. ຄືເກົ່າ ເກີບມາລືມຢູ່ຕຽງ. ຍັງຈັກຄູ່ເກີບຈະ? ສອງ. ສອງຄູ່. ໃສ່ແດ່ເດີ ຢຽບແກ້ວຢຽບຫຍັງໃດ. ເຈົ້ານີ້ບໍ່ມັກໃສ່ຮອດເກີບ. ເພິ່ນຄົວກະແລ້ວແລ້ວເນາະ ສົມບູນແບບແລ້ວບັດນີ້ເນາະ. ປ້າ ວ່າຈະໄຂ່ມັນຄືງາມ ອັນນີ້ຖືກງົວ ກິນອີກແຫຼະ. ຫົວສີໄຄ ເປັນຫຍັງຫົວສີໄຄ? ສູບ ສູບ. ມີນ້ຳຢູ່. ເພິ່ນຮູ້ຈັກຄວາມແຫຼະພີ່ນ້ອງເອີຍເນາະ ເພິ່ນຮູ້ຈັກຄວາມວ່າເກືອເປັດເກືອໄກ່ ຍາມແລງມາກະ ໂອ້ ຮຶບ ສູບ ພໍແລ້ວລູກ ພໍ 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 ມັນຫຼາຍໂພດແລ້ວໄດ໋ຫາ. ພໍດີນ້ຳນີ້. ພໍດີບໍ່? ແມ່ນ. ເຂົາຫຼົ່ນເລີຍ. ຫຼາຍໂພດບໍ່ຈັກ. ໜ້ອຍ. ມັນກິນເບິດບໍ່? ໂດຍ. ແຕ່ລະມື້ກະເຮັດແບບນີ້ ມັນກະໄກ່ຈຶ່ງບໍ່ຈ່ອຍ ເກືອເປັດເກືອໄກ່. ໂອເຄ ໄດ້ແລ້ວ ໄປ. ລ້າງມືກໍຮ້ອນນີ້ ນ້ຳນະ. ລ້າງມືກໍຮ້ອນ ເອີຍ ເປັນຕາແພງ. ກຸກກຸກ. ຢືນດີໆເບິ່ງດູ ນີ້ ເພິ່ນ ໂອເຄ ໄປ ຊິເກືອຢູ່ໃສ? ຢູ່ທົ່ງນາ. ຮະ? ຢູ່ຫຼັງເຖຽງ. ທາງຫຼັງບໍ່? ໃຜຊິເກືອທາງຫຼັງ? ອ້າຍບີບອກ. ໂອ້ ປໍແກ້ວຫຼາຍເດ້ຫຳເອີຍນີ້. ເຈົ້າພັດບໍ່ໃສ່ເກີບຊ້ຳ. ເອີ້ນເບິ່ງດູ. ກຸກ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 . ເບິ່ງຄົນໂບລານເກືອເປັດເກືອໄກ່ພີ່ນ້ອງເອີຍ. ກຸກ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 . ນະ ປໍໄກ່ເພິ່ນ ກຸກກຸກກຸກ. ເຈົ້າໄດ້ເກືອແລ້ວບໍ່ເຈົ້າ? ນີ້ນະ ເກືອບ່ອນດຽວນີ້ ເກືອຍັງໄປພຸ້ນ. ມັນຊິຊອກກັນ ມັນຊິເຕະກັນ. ບໍ່ເຕະນະ ໄກ່ນ້ອຍໆ. ເຕະໄດ໋. ເຕະບໍ່? ໄກ່ຜູ້ມັນຊິ ສະໂລດແຖວນັ້ນນະ ໃຫ້ມັນກິນໂລດ. ນີ້ ໂອເຄ. ເຮົາຕ້ອງເຮັດບ່ອນຈຸດ ບ່ອນຈຸດຫຼາຍໆບ່ອນ ມັນຈັ່ງຊິໄດ້ກິນຫຼາຍ. ໂອ້ ເລາະ ເອີຍ ເລາະຢາຍແຖວນັ້ນ. ໂອ້ໂຫ ສ່ຳຢາຍໄປອັນເຮັດພາເຂົ້າຄົນກິນນະເນາະ. ໄກ່ຈະຈັກໂຕ? ຍັງບໍ່ທັນມາເບິດ. ໄກ່ແມ່ລູກອ່ອນຍັງໂຕໜຶ່ງ ຜູ້ຍັງບໍ່ທັນໄດ້ມາ. ຮະ? ນັບເບິ່ງດູ ໄກ່ເຈົ້າຄົບຢູ່ບໍ່ຫຳ? ເດ້ ໄກ່ແມ່ລູກອ່ອນ ຜູ້ມາແລ້ວໂຕນະ. ໂຕໃດມາ? ເດ້ ເດ້. ໂຕນ້ອຍ ນີ້ລູກ ມີແຕ່ໄກ່ແຈ້ເພິ່ນລ້ຽງເນາະພີ່ນ້ອງ. ເດ້ ມາແລ້ວແມ່ໜຶ່ງນີ້. ຮະ ມັນແຂນເຂົ້າແຫຼະ ແຂນຫຳ. ມັນຢ້ານເດ້. ນັບເບິ່ງດູຫຳ ນັບເປັນບໍ່ ໄກ່ເຈົ້າຈັກໂຕລູກ? ຫັ້ນຢູ່ແຕ່ມາສໍ້ກັນນີ້. ບໍ່ນະ ໂຕນັ້ນກະຕ່າງຫາກ. ເອົາ ສີ່ໂຕແຫຼະ. ສີ່ໂຕເນາະຢູ່ນີ້ ຫ້າ ຫົກ ເຈັດ ແປດ ນັບໂຕໃຫຍ່ເດີ ບໍ່ນັບເອົາເດີໂຕນ້ອຍ. ນັບເອົາໂຕໃຫຍ່ຫັ້ນ. ໂທ້ ຂຶ້ນນັບໄກ່ກໍງອຍຢູ່ຂອນໄມ້ນີ້. ໂອ້ ຂີ້ລຶກເວີຍ. ມັນປົນກັນເບິດແລ້ວນີ້. ປົນກັນ. ປົນກັນເລື້ອຍ ໆ ປົນກັນເລື້ອຍໆຕິ. ເລີຍ. ໂຕໃດຜູກຄອກນະ? ເດ້ ໂຕໃຫຍ່ນີ້. ເບິ່ງ ຊິນັບໃຫ້ນ້ອງສາຍຟ້າເບິ່ງ. ເອົາ ອີ່ມແລ້ວບໍ່ຈຸນັ້ນນະ? ມັນຢ້ານເດ້. ໃຜ? ມັນຢ້ານໂຕນີ້ ມັນຢ້ານຜູ້ໃຫຍ່. ສອງ ສາມ ສີ່ ຫ້າ ຫ້າໂຕ. ນີ້ເດ້ ນຳເຮົາສອງ ເຈັດ ແປດ ເກົ້າ ນຳເຮົາສອງໂຕ 10 ນຳເຮົາ 11 12 13 13 ໂຕ ໂຕໃຫຍ່ ເດ້ ນຳເຮົານີ້ສອງໂຕນີ້ ນັບແລ້ວ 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 ໂຕໃຫຍ່ ໂຕໃຫຍ່ ຊັ້ນເອົາຕະຫຼອດໄດ້ແລ້ວ ຊ່ຳ ບໍ່ ມັນນອນຢູ່ໃສຫຳ? ນອນຢູ່ຄອກ ຄອກພຸ້ນ ໂດຍ ເຂົ້າຄອກເບິດບໍ່? ໂດຍ ຄອກບ່ອນ ບາງໂຕກໍບໍ່ໄດ້ເຂົ້າ ບ່ອນເຮົາໄປຖາງນຳບໍ່? ໂດຍ ໂອ້ຍ ມັນເປັນໄກ່ແຈ້ພີ່ນ້ອງເອີຍ ກະຊິບກະຊິບ ນີ້ບໍ່ ນີ້ເຈົ້າມາເບິ່ງແລ້ວນຳເຮົານີ້ ເບິ່ງຫຍັງ? ມາໂລດນີ້ ເບິ່ງຫຍັງລະ? ນີ້ ໂອ້ຍ ເວົ້າເປັນຕາຢ້ານແທ້ເວີຍ ຈະຄົມຈະແຫຼມພຸ້ນ ໂອ້ ອັນນັ້ນແຫຼະເຈົ້າບໍ່ໃສ່ເກີບ ເຫັນບໍ່? ບໍ່ແມ່ນ ເຮົາເຫັນມັນນີ້ ອໍ ເຫັນມັນ ຂຶ້ນແບບນີ້ ອັນນັ້ນແຫຼະຕ້ອງໃສ່ເກີບ ຈັກເປັນເຫຼັກຫຍັງກໍບໍ່ຮູ້ ນີ້ ຮູ້ຈັກເກືອແລະ ເກືອໄກ່ບັດນີ້ ນີ້ ເຈົ້າຍັງໄປລ້າງມືບໍ່? ມັນບໍ່ໄດ້ ລ້າງມື ເອີ ມີຢູ່ເນາະ ນ້ຳລ້າງມືເຮົາຢູ່ພຸ້ນ ເຮົາກໍໄປລ້າງເລີຍ ຢ້ານນ້ອງບຸນມາເຕະແລ້ວບໍ່ຈັກ ມັນກໍ ມັນແຮງ ມັນບໍ່ຫຼາຍຂະໜາດເນາະ ພໍດີມັນສົກເຮົານ້ຳເນາະ ພໍດີເລີຍເນາະ ຜິດກັນ ອຶກກະທຶກ ພໍດີມັນບໍ່ນອນນຳມື້ແລງ ໄອ້ຈັກໂມງແລ້ວວະ? 5 ໂມງແລ້ວບໍ່? 5 ໂມງແລ້ວບໍ່? ໄກ່ນີ້ຄືລູກມັນນ້ອຍອີ່ຫຼີເນາະ ໂດຍ ມັນເປັນລູກໄກ່ແຈ້ເອີຍ ຫຳເອີຍ ໂອ້ ໄກ່ແຈ້ຝົນຕົກແຮງສ່ຳໃດກໍບໍ່ຕາຍ ແມ່ນບໍ່? ແມ່ນ ນ້ຳຖ້ວມຍັງໄປຫາກິນເອງໄດ້ ໂອ້ ໄກ່ແຈ້ເນາະ ມັນບິນບໍ່? ບໍ່ ມັນຫາກິນເອງໄດ້ເລີຍ ໄກ່ນ້ອຍສ່ຳນີ້ກໍບໍ່ໄດ້ຕາຍໄດ໋ ຝົນຕົກມື້ນັ້ນມັນກໍລອຍນ້ຳບໍ່? ບໍ່ລອຍ ມັນກໍພາລູກແມ່ມັນນະ ໄກ່ຜູ້ໃຫຍ່ມັນບໍ່ໄດ້ຢ້ານນ້ຳເລິກນະ ໂອ້ ເຕັມໄຮ່ນາມັນນະ ມັນຍ່າງໄດ້ເລີຍ ມັນຍ່າງເລີຍ ໂອ້ຍ ນີ້ນະ ເຮົາເກືອສອງເຕັມ ເຕັມກະຊາມເລີຍມື້ນະ ມັນຫາກິນບໍ່ໄດ້ໝົດມື້ ເຮົາກໍເລີຍວ່າມັນຫາກິນບໍ່ໄດ້ ນ້ອງບຸນທະວີກໍເກືອຢູ່ບໍ່? ເກືອຢູ່ ບາງວັນນີ້ຕື່ນຈົນເກືອມາ ໄປເກືອໄກ່ແລ້ວໄປເກືອໝາ ໄປ ໄປ ເອີ ເຂົ້າ ຫື? ລືມໜຶ້ງເຂົ້າ ໜຶ້ງອີ່ຫຍັງ? ເຈົ້າຍັງບໍ່ອີ່ມບໍ່? ບໍ່ ໜຶ້ງເຂົ້າເກືອໝາ ອໍ ເຮົາຈະອີ່ມແລ້ວ ສອງ ເຮົາຈະເອີ ໄດ້ແມ່ນ ມື້ອື່ນໄດ້ກິນໃໝ່ ປາກໍຍັງ ເຮົາເສີມເຂົ້າຍັງບໍ່ທັນໄດ້ມາມື້ນີ້ ເຂົ້າເຮົາເສີມມາແປັບດຽວໜຶ້ງກາງຄືນກໍໄດ້ ບໍ່? ເອີ ປາ ເຂົ້າມີຢູ່ໃນຖົງ ໃນກະຕິກນະ ຄັນດຳເກືອມັນໄດ້ຢູ່ ເກືອໝາໄດ້ຢູ່ເຂົ້າ ກໍສ່ຳເກືອໄດ້ຫັ້ນແຫຼະ ມັນຊິເກືອຫຼາຍ ມີອາຫານມານຳເດ້ ອາຫານກໍມີຢູ່ ເຂົ້າປຸ້ນມັນກໍອີ່ມແລ້ວ ແນມບໍ່ໃຫ້ເພິ່ນອົດຫິວກໍພໍ. ໄປ ໄປຫາເກືອໝາມື້ນີ້ ເກືອໄກ່ແລ້ວກໍຕ້ອງໄປຫາເກືອແມວເກືອໝາ. ໃນມືເຮົາສະອາດເລີຍ. ສະອາດບໍ່? ໂອ້ ສະອາດຄືເກົ່າ. ມື້ນີ້ບໍ່ໄດ້ໄປຫາອັນນັ້ນບໍ່? ຫາກົບຂຽດບໍ່? ບໍ່. ກະປູຍັງຢູ່ບໍ່? ໂອ້ ມີແຕ່ແກ້ວນີ້ ເຈົ້າຄືບໍ່ໃສ່ເກີບນະຫຳ? ຕີນເຫຼັກເຮົານະ. ຕີນເຫຼັກ. ຢ່າເຮັດ ຢ່າເຮັດ ຢ່າເຮັດ. ໄປ ໄປ ໄປ. ມັນຫາບນ້ຳໜັກເຮົາບໍ່ໄດ້ເນາະ ມັນຕ້ອງເປັນດິນຫຳ. ເອີ ໄກ່. ເຮີ ເຈົ້າຢາກໄດ້ບໍ່ໄກ່ນີ້? ເຮົາຊິຈັບໃຫ້ໂຕໜຶ່ງ. ເຈົ້າຊິເອົາໃຫ້ບໍ່? ເອົາໃຫ້ໂຕໜຶ່ງ. ເອີຍ ເອົາບໍ່? ບໍ່ ບໍ່. ເອົາບໍ່? ບໍ່ ບໍ່ເອົາກະຢ່າຫຳ. ເຈົ້າເອົາໄວ້ລ້ຽງ ໃຫ້ມັນແຜ່ຫຼາຍໆພຸ້ນແຫຼະ. ມີແຕ່ໄກ່ຜູ້ນະ. ມາເລີຍ ຊິພາໄປທາງ ໄປ ປໃສ? ບັກບຸນມີຄືມັນອີ່ມແລ້ວ ຍັງແຕ່ບັກດຳຍັງບໍ່ທັນໄດ້ເກືອນີ້. ເດ້ ເກືອບັກດຳນັ້ນກໍແລ້ວ. ບັກບຸນມີເກືອມັນເມື່ອກີ້ນີ້ເດ້. ລົມຕີເຮົາ ລົມຕີ ລົມຕີບຶບແລ້ວເນາະ. ໄກ່ກະເຮົາມາພີ້ມັນກະມາເນາະ. ໂອ້ ແມ່ນຮູ້ຄວາມອີ່ຫຼີໄກ່. ເຈົ້າຫ້ອງນອນແຫຼະ ດຳເອີຍ. ເຮົາບອກເລີຍວ່າມັນມີ ມັນຕຳນີ້ ມັນແລ່ນມາ ມັນໂຫສົບລົງອັນນີ້. ເຂົ້າຕິດມືເກັ່ງເຂົາວ່າເຂົ້າ ໄປວະ ເກືອໃສ່ອາຫານກັບເຂົ້າເນາະ. ແມ່ນ ປົນເລີຍ. ບຸນມີ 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 ຖ້າກິນເຂົ້າ. ບຸນມີ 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 ບຸນມີ. ບອກແລ້ວ ຖ້າໄປກິນເຂົ້າພ້ອມເຈົ້າ ຫາໄດ້ 30 ມັນໂຄດກວນ. ຫື? ແມັດເຮົາເອົາສາກນຳກິນເຂົ້າເຈົ້າໄດ້ ຫາໄດ້ 30. ຫາກະ 30. ໂດຍ ຕົວຍິງສາກນະ 20. 30 ຫຍັງ? ແມັດ 30 ເປີເຊັນ ເວົ້າ. ອ້າວ ເຂົ້າແຂງເດ້ນະ. ເຂົ້າແຂງກະແຊ່ນ້ຳມັນຊິບໍ່ເປື່ອຍແທ້ບໍ? ບໍ່ແມ່ນເນາະ ຜິດຕິບແລ້ວລຳ ຫົວໜ້າໃສ່ຜິດຕິບແລ້ວ. ໃສ່ວ່າ ຫົວໜ້າໃສ່ຜິດຕິບແລ້ວດຳ. ຕິບເດ້ ຫົວໜ້າໃສ່ຜິດຕິບແລ້ວດຳ. ເພິ່ນກຳລັງກະກຽມ ອັນນ່າ ເອົາເຂົ້າເກືອ ເກືອໝາພີ່ນ້ອງເອີຍ ເກືອໝາເກືອແມວ. ພໍແລ້ວຫຳເອີຍ ມັນກິນບໍ່ເບິດນະ. ເບິດໄດ້ໝາ ມັນຫິວເຂົ້າເດ້ ມັນຍັງບໍ່ທັນໄດ້ກິນເຂົ້າທ່ຽງ. ບໍ່ ເຮົາເກືອໝາເຮົາຕ້ອງເຂົ້າທ່ຽງນຳ. ແມ່ເຮົາບອກໃຫ້ຢ້ານ ບໍ່ໃຫ້ມັນໄລ່ໃສ່ ໃຫ້ມັນຕະເຝົ້າເຮືອນຢ່າງດຽວ. ອໍ ເລີຍບອກໃຫ້ບໍ່ເກືອເຂົ້າ ມັນກໍໄປ. ແລ້ວລະອາບນ້ຳເດີຫຳເດີ. ອາບຢູ່ແລ້ວ. ຈັກມື້ແລ້ວເຈົ້າບໍ່ອາບນ້ຳ? ອາບທຸກມື້. ເມື່ອວານນີ້ກໍອາບນ້ຳ ເມື່ອວານ. ພໍແລ້ວ ຫຼາຍໂພດແລ້ວຫະ. ໃສ່ຫຼາຍມັນຈັ່ງຊິແຊບ. ເຈົ້າຍັງບໍ່ຮູ້ຂອງແຊບ. ພໍແລ້ວ. ນ້ຳຫຼາຍໆເລີຍ ມັນຕ້ອງໃຫ້ເຂົ້າເປື່ອຍຄັກໆ ມັນຈັ່ງຊິໄດ້. ບໍ່ ເພາະຄັນເຂົ້າບໍ່ເປື່ອຍມັນກໍບໍ່ກິນ. ກິ່ນແຮງອີ່ຫຼີເນາະ. ກິ່ນບໍ່ແຮງສ່ຳໂຕເມັດ. ບໍ່ສ່ຳກັບອາຫານແມວເນາະ. ມັນບໍ່ແຮງສ່ຳໂຕປຽກແມວ. ຢ່າເຮັດແນວນັ້ນ ມັນຊິປຽກ. ໂອ້ ມີເນາະ ນ້ຳລ້າງມືເຮົານີ້ ໂອ້ຍ ເອົາ ເອົາ ກິນ ກິນລູກ ນີ້ ກິນເດີ. ຕອນນີ້ມັນຍັງລີລາເດ້ ມັນໄດ້ເລຍແລ້ວກະກຶບໆເດ້. ແຊບເນາະ ນ້ຳນີ້ກະ ແຊບເດ້ເນາະ ມັນເວົ້າ ກິນແລ້ວ ນ້ອງແມວອີ່ມ ພີ່ນ້ອງເອີຍ. ມັນບອກ ໃຜຢາກກິນ ກິນໂລດເດີ ທາງນີ້ຂ້ອຍນອນກ່ອນ ມັນວ່າ. ນ້ອງແມວກິນອີ່ມແລ້ວກະນອນແອກແລກເລີຍ. ຄັນບໍ່ມີແມວກັບໝາ ເຈົ້າຊິເຮັດແນວໃດ? ບໍ່ໄດ້ເປັນຫຍັງ. ຮະ? ຄັນອ້າຍແກ້ວເອົາເມືອເດຊະ ເຈົ້າຊິເຮັດແນວໃດ? ບໍ່ໃຫ້ ບໍ່ໃຫ້ ບໍ່ໃຫ້ກໍຈະເປັນແຫຼະ ຂ້ອຍເອົາລົດໃຫຍ່ມາເດ້. ຮະ? ຂ້ອຍ ຂ້ອຍເອົາລົດໃຫຍ່ມາໃສ່ເລີຍ. ມັນກະບໍ່ໄປ. ໄປ ຂ້ອຍຊິໃສ່ສາຍຍາງ. ມັນບໍ່ໄປ. ໄປ. ເອົາແມ່ນໝາເຮົາບັກດຳ. ໝາໃຜ? ໝາບຸນທະວີ. ໝາບຸນທະວີກໍເອົາໄປ. ເພາະເພິ່ນຍັງບໍ່ທັນບອກເອົາໄປ. ເຮົາເປັນໝາ ເຮົາມີແຕ່ໝາ. ແພງມັນບໍ່? ໝາບຸນທະວີອັນນີ້. ບໍ່ ແພງມັນບໍ່? ມັນຢູ່ແຕ່ ມາໄດ້ 2 ປີແລ້ວ. ບໍ່ຫຳ ແພງມັນບໍ່ຢູ່? ແພງ. ແພງ ມາໄດ້ 2 ປີແລ້ວບັກດຳ. ມັນຢູ່. ບຸນມີເດ້ຊະ? ໂອ້ຍ ປີໜຶ່ງແຫຼະ. ປີໜຶ່ງ. ຄັນສົມມຸດບຸນມີຫາຍໄປນີ້ ເຈົ້າຊິເຮັດແນວໃດ? ມັນເຄີຍຫາຍເທື່ອໜຶ່ງ. ຊິນອນບໍ່ຫຼັບບໍ່? ຫຼັບ ບັດບໍ່ລີມາ ມັນມາ. ເຈົ້າກໍບໍ່ໄດ້ຄິດຮອດເພິ່ນບໍ່? ຮອດຢູ່. ຄັນມັນເສຍໄປເດ້ຊະ ເຮັດຈັ່ງໃດ? ມັນບໍ່ມີວັນເສຍ ມັນຈື່ແຫຼະ. ບໍ່ ສົມມຸດວ່າຄັນມັນເສຍເດ້ຊະ? ບໍ່ມີວັນເສຍແມວເຮົາ. ບໍ່ໄດ້ກິນເຂົ້າໄດ້ສອງມື້ບໍ່ຈັກ. ມັນກິນເຂົ້ານຳເຮົາທຸກມື້ມັນນະ. ເຮັດຫຍັງຫັ້ນນະ? ໄຂ່ມັນ. ໄຂ່ ໄຂ່ ໄຂ່ແມວ ໄຂ່ຄົນແມ່ ໄຂ່ບຸນມີ. ໂອ້ ໄຂ່ໃຫຍ່ບໍ່ ໄຂ່ບຸນມີ? ບໍ່ໃຫຍ່ປານໃດ. ບໍ່ໃຫຍ່ປານໃດ. ບໍ່ສ່ຳໄຂ່ບັກດຳ. ໄຂ່ບັກດຳໃຫຍ່ກວ່າ. ບັກດຳ 2 ປີແລ້ວ. ຫື່ນມາເຖິງເລີຍ. ຫື່ນບໍ່? ມາໃນຕາຫື່ນ ເຮັດໃຫ້ຫື່ນໜ້ອຍໜຶ່ງນະແມວເອີຍ. ບໍ່ ນອນກໍນອນນຳເນາະ. ມັນນອນ ມັນບໍ່ໄດ້ນອນທຳມະດາເດ້ ມັນນອນຢູ່ຕຶກພຸ້ນເດ້ ມັນລະ. ມັນຢູ່ບໍ່ຕຶກຫຍັງ ຕຶກມຸ້ງເຮົາບໍ່ໄດ້ ມັນ ຢູ່ເທິງບໍ່ ມັນຂຶ້ນນອນ ບໍ່ແມ່ນ ມຸ້ງເຮົາເດ້ ຫຼັງຄາມຸ້ງເຮົານະ ມັນຂຶ້ນ ມັນບໍ່ໄດ້ນອນຕ່ຳໆເດ້ ມັນນອນສ່ຳເທວະດາ ຂຶ້ນນອນຢູ່ເທິງ ເດ້ ນອນດີໆ ນອນໃນມຸ້ງເຮົານັ້ນ ສະເພາະແລ້ວມັນຈຶ່ງຈີກເບິດ ແມ່ນແລ້ວ ມັນສ່ຳເທວະດາແນ່ນອນພຸ້ນ ຈັກສ່ຳໃດ ດີແລ້ວມັນບໍ່ຍ່ຽວລົງ ແຕ່ພໍມັນຢາກຍ່ຽວ ມັນກໍບາງເທື່ອກໍຕີລັງກາ ມັນຮູ້ເນາະ ແມວເພິ່ນຮູ້ນະພີ່ນ້ອງເອີຍເນາະ ເວລາເພິ່ນຢາກຍ່ຽວແລ້ວເພິ່ນໂດດລົງຍ່ຽວ ແລ້ວກໍຂຶ້ນໃໝ່ ສະເພາະມຸ້ງແມ່ງຈຶ່ງຈີກເບິດ ຫາເມື່ອຍບໍ່ແລ້ວເຂົ້າໄປນອນກໍໄດ້ ແຕ່ເບິ່ງຫົວເຮົາແຕ່ລະຄືນນີ້ ມີແຕ່ແມວແຫຼະມັນໄປຂູດຫົວ ແລ້ວພໍມັນແຈ້ງແລ້ວມັນກໍລົງມາແລ້ວ ມັນລົງຫາເຮົາແລ້ວ ຂູດຫົວແລ້ວເນາະ ແລ້ວພໍເຮົາເປີດປະຕູໃຫ້ກໍຮ້ອງ ແຕ່ພໍເປີດປະຕູໃຫ້ກໍຮ້ອງ ໂອ້ ເບິດແລ້ວເດີນີ້ ຊິເບິດແລ້ວໄດ໋ນີ້ ມັນກິນ ມອງຕ້ອງເອົາເນາະ ດຽວທາງຈະຊິເບິດແລ້ວ ບັກດຳເຮັດ ເບິ່ງ ນັ່ງເບິ່ງເຂົາບໍ່ ຄັນສົມມຸດ ບັກດຳກັບບັກບຸນມີບໍ່ຢູ່ນຳ ຊິເຮັດແນວໃດ? ຢູ່ຢູ່ແລ້ວ ມານີ້ ບໍ່ເຫງົາບໍ່? ເຫງົາຢູ່ ເຫງົາເນາະ ຢ້ານນັ່ງໄຫ້ບໍ່ຈັກ ບໍ່ນັ່ງ ບໍ່ນັ່ງໄຫ້ ບໍ່ນັ່ງໄຫ້ ແທ້ບໍ່? ໂດຍ ແທ້ ເຮົາມີໂທລະສັບເດ້ ມີໂທລະສັບກໍບໍ່ສາມາດມີເພິ່ນວ່າ ມັນເຄີຍຢູ່ ເຄີຍຢູ່ ແຕ່ມັນກະ ມັນຊິຊອກເຮົາກາງຄືນມາ ບາງເທື່ອເຮົາກໍບໍ່ໄດ້ນອນຊ້ຳ ຄືນນີ້ກະ ບໍ່ ຄືນນີ້ກະມັນປຸກ ມັນຮ້ອງໃຫ້ເຮົາເປີດປະຕູໃຫ້ ຄືພໍຊິສືບໜ້ອຍໜຶ່ງມາກໍເຮົາລັອກປະຕູຫ້ອງເຮົາໄວ້ ມັນຊິຮ້ອງໃຫ້ເຮົາເປີດ ອໍ ມັນຢາກໄປນອນນຳ ອ້າວ ອີ່ມແລ້ວເດ້ບັດນີ້ ມັນ ບໍ່ວ່າຈັດການໄກ່ ເອົ້າ ນີ້ ໄກ່ຈັດການ ກອກ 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 ມັນຫົວຄວນຮະ ມັນດີໃຈແລ້ວເດ້ຮະ ໄດ້ກິນ ໄກ່ຈັດການຫັ້ນເດ້ ກອກ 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 ແລ້ວເລີຍ ແມ່ນຢູ່ບໍ່ໄກ່ອັນນີ້ ແປກເລີຍ ເຮົາເວົ້າມັນບໍ່ແມ່ນແລ້ວໄກ່ ເອີ້ນໃຫ້ໄກ່ຈັດການ ມັນບໍ່ຈັດການອີ່ຫຼີເດ້ ໃຫ້ຈັດການມັນຫົວເສີຍ ແຕ່ມັນມາກິນແຕ່ບໍ່ໝົດ ແຕ່ພໍເຜີແປັບດຽວເຫັນແຕ່ຖ້ວຍ ໂດຍ ເຫັນແຕ່ຈານເປົ່າແລ້ວ ເຜີໄປແປັບດຽວ ອຳເດີ ອ້າຍຊິໄດ້ກັບປະເຈົ້າແລ້ວເດີ ບັດນີ້ເດີ ໂດຍ ກະມື້ໜ້າອ້າຍກະມາຫຼິ້ນໃໝ່ ກະມາຫາໃໝ່ເດີ ມີຫຍັງກະຢູ່ເຮືອນຢູ່ຊານເດີຫຳເດີ. ມື້ແລງກະອາບນ້ຳເດີ. ໂດຍ. ອາບນ້ຳນອນ ໜ້ອຍແຫຼະ. ໂດຍ. ອາບນ້ຳແຕ່ເວັນ ຍາມມັນໜາວ. ວ່າຕອນອ້າຍຢູ່ເດ ໂດຍ ອາບຢູ່ ບັດອ້າຍເມືອແລ້ວບໍ່ອາບ. ອາບທຸກມື້. ແທ້ບໍ່? ມື້ວານນີ້ກໍອາບ. ໂດຍ ດີແລ້ວ ອາບແລ້ວເປັນການຮັກສາສຸຂະພາບເຈົ້າຫັ້ນແຫຼະ ບໍ່ໃຫ້ພະຍາດມາບຽດບຽນ. ຈຶ່ງຊັກເຄື່ອງຊັກຂອງເດີ ຍິນບໍ່? ໂດຍ. ໂດຍ ອ້າຍກໍຊິຂໍກັບແລ້ວ ເອົາເນາະ ພໍ່ແມ່ພີ່ນ້ອງເອີຍ ບ່າວແກ້ວກໍຊິຂໍໂຕເດີນທາງແລ້ວບັດນີ້ເນາະ ພີ່ນ້ອງເນາະ ກະມືດຄ່ຳແລ້ວພີ່ນ້ອງເນາະ ໂອ້ ຕາເວັນກະຕົກດິນແລ້ວພີ່ນ້ອງເອີຍເນາະ. ເອົາ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບ່າວແກ້ວຊິຂໍໂຕເດີນທາງເດີ ພໍ່ແມ່ພີ່ນ້ອງເດີເນາະ. ແລ້ວກະບ່າວແກ້ວ ເອົາໄມ້ ໄມ້ ເມືອພຸ້ນແຫຼະ ເມືອທາງເຮືອນພຸ້ນແຫຼະ ປານນັ້ນລະພີ່ນ້ອງເອີຍ. ຂໍໂຕເດີນທາງ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນເດີ ໂຊກໝານລ່ຳລວຍ ຂໍຢູ່ດີມີແຮງ ອາຍຸໝັ້ນຄົນຍືນຕະຫຼອດປີຕະຫຼອດໄປເດີ. ໂດຍ ບາຍບາຍ.